ລົງພີ່ນ້ອງເອີຍ. ຢຸດໆ ບໍ່ ຂຶ້ນກ່ອນ. ເອົາ ໃຜເອົາລົງອັນນີ້ ບໍ່ ໂອ້ຍ ຂຶ້ນບໍ່? ແມ່ນ ບໍ່ ຂຶ້ນກ່ອນ ຖົມໆ ເອົາ. ຖົງຢາງຍັງນີ້ ມາເປື້ອນແທ້. ຮະ ໄປ ເລີຍນະ ເອີ ເອົາແລ້ວ ເຈົ້າບໍ່ ພໍ່ໄຊ? ຮະ ໄປ ຈັ່ງວ່າແລ້ວ ແຕ່ລົດຖີບມາທາງໃດນີ້? ຂອງໃຜແຫຼະ ນ້ອງນ້ອຍ? ຕົວນີ້ຂອງໃຜນີ້? ຂອງໃຜອັນນີ້ຮະ? ເຈົ້າຍໍເຮືອນ ຫ້ອງນ້ຳກໍຍັງບໍ່ມີອັນໂຖສ້ວມບໍ່? ຍັງບໍ່ມີຊັກໂຄກບໍ່? ໂດຍ. ເພິ່ນກໍເລີຍເວົ້າງ່າຍໆ ອັນນີ້ນີ້ເພິ່ນໃຫ້ເປັນກຳລັງໃຈເດີ. ໂດຍ. ເພິ່ນເຫັນເຈົ້າເຮັດວຽກ ເພິ່ນເຫັນເຈົ້າຕັ້ງໃຈເຮັດວຽກ. ໂດຍ. ເອົາກັບວຽກກັບງານວ່າຊັ້ນຊະ. ຂອບໃຈ ຂອບໃຈ. ໂດຍ ໄວ້ ໂດຍ ໄວ້ຊື້ນ້ຳມົງນ້ຳມັນກະແລ້ວແຕ່. ໂດຍ. ເອົາ ພໍ ຂອບໃຈເດີ. ໂດຍ ຊິໃຫ້ສາວເບວ 300,000 ເລີຍຊະ ເພາະວ່າມັນໄດ້ 1 ລ້ານກັບ 50 ພັນ ພີ່ນ້ອງເນາະ. ໂອ້ຍ ຄືບໍ່ໃຫ້ສ່ຳກັນ? ຮະ? ຄືບໍ່ໃຫ້ສ່ຳກັນ? ໃຫ້ສ່ຳກັນກັບໃຜ? ເຈົ້າກັບຄົນອັນນັ້ນແຫຼະ ກັບ ເຮົານີ້ບໍ່? ເອີ ກັບແຟນແຫຼະ. ເປັນຫຍັງ ໃຫ້ເພິ່ນຊະ ເຮົາເອົາ 250,000. ອໍ ໃຫ້ເພິ່ນ 300,000 ຊະ. ອໍ ພໍໄດ້ອັນນີ້ກໍທາງອ້າຍເພິ່ນເຫັນວ່າສາວເບວ ໂດຍ ມື້ວານນີ້ເພິ່ນເປີດຊ່ອງໃໝ່ ພີ່ນ້ອງເນາະ. ໂດຍ ໂດຍ ເພິ່ນຝາກມາໃຫ້ ໂດຍ ເປັນກຳລັງໃຈ ເພິ່ນວ່າ. ເຈົ້າ ເຈົ້າ ໃຫ້ກຳລັງໃຈ ເຈົ້າ ສາວເບວ ໃຫ້ສູ້ຕໍ່ໄປ ເພິ່ນວ່າເນາະ. ເພາະພຽງແຕ່ເຮົາເຮັດຄິດດີທຳດີ ຈັກມື້ມັນກໍຕ້ອງໄດ້ດີ ແມ່ນບໍ່ ພໍ່ຊ່າງ? ແມ່ນ ໂດຍ ໂດຍ ແມ່ນ. ອັນນີ້ເພິ່ນຝາກມາໃຫ້ກຳລັງ ພໍເປັນກຳລັງໃຈໃຫ້ສູ້ຕໍ່ເດີ. ມື້ຄືນນີ້ນອນຢູ່ນີ້ບໍ່ເຈົ້າພໍ່? ເອີ ນອນນີ້ເລີຍ ນອນຢູ່ບ່ອນນີ້ເລີຍ. ນອນຢູ່ໃດຫັ້ນນະ? ນີ້ບໍ່ ຜ້າຫົ່ມລາວຫາ? ໂດຍ ວ້າ ຕິໂທ ພີ່ນ້ອງເນາະ ຂໍໂທດເດີ. ໂດຍ ໂດຍ. ຜ້າຫົ່ມບໍ່ນີ້? ຜ້າຫົ່ມຜືນດຽວນີ້. ຢູ່ນຳອ້າຍກະທຸກແດ່ເດີຫຼ້າເດີ. ລຳບາກນີ້ແຫຼະພີ່ນ້ອງເອີຍ ຢູ່ນຳນ້ອງຄຳໄຊ ຫາເງິນຫາຄຳເພື່ອຊິໄດ້ເລື່ອງເນາະ ເພື່ອຊິໄດ້ອັນສະຕິກອັນໜຶ່ງ ເພື່ອຊິໄດ້ກະແປ້ງກັບໜຶ່ງ ພີ່ນ້ອງເອີຍ. ອັນນີ້ກໍເປັນທາງໃຫຍ່ເລີຍພີ່ນ້ອງເນາະ ລົດຂ້ອຍບໍ່ຫາຍ. ເອົາ ພີ່ນ້ອງມາ ແປັບໜຶ່ງ ຄລິບມາ ບາດນີ້ກະຢູ່ຕູບນ້ອຍຕູບໜຶ່ງພີ່ນ້ອງເນາະ ໃກ້ຄົວນີ້ແຫຼະພີ່ນ້ອງເອີຍ. ອອກມາແຕ່ຫາທາງນ້ອງນ້ອຍເນາະ ພາກັນຫິວເຂົ້າບັດນີ້ພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີ. ໂອ້ຍ ພາສາວເບວກິນເຂົ້າກ່ອນເນາະ ເຂົ້າຂ້າງທາງ ທາງເນາະ ຂ້າງທາງເຮົາເນາະ ຂ້າງທາງ ຂ້າງຂົວນີ້ບໍ່ແມ່ນທາງ. ເອີ ແຄມທາງ ຂ້າງທາງ ຂ້າງຂົວ. ໂອ້ ເຈັບມືເລີຍ ຈັກເປັນຫຍັງວະ ແສບຕັ້ງແຕ່ມື້ເຊົ້າ. ເອົາ ຢູ່ນຳອ້າຍກະທຸກແດ່ເດີຫຼ້າເດີ. ລຳບາກນີ້ແຫຼະພີ່ນ້ອງເອີຍ ຢູ່ນຳນ້ອງຄຳໄຊ ຫາເງິນຫາຄຳເພື່ອຊິໄດ້ເລື່ອງເນາະ ເພື່ອຊິໄດ້ອັນສະຕິກອັນໜຶ່ງ ເພື່ອຊິໄດ້ກະແປ້ງກັບໜຶ່ງ ພີ່ນ້ອງເອີຍ. ອັນນີ້ກໍເປັນທາງໃຫຍ່ເລີຍພີ່ນ້ອງເນາະ ລົດຂ້ອຍບໍ່ຫາຍຕິເນາະ. ເອີ ແຮ່ງຢ້ານລະແວງຢູ່ເດ້ພີ່ນ້ອງ ມັນຈະເປັນຄືລຸງໜວດພີ່ນ້ອງເອີຍ. ເພິ່ນນັ່ງກິນເຂົ້າຢູ່ ເພິ່ນວ່າລົດຫາຍພໍແຮງອີກ. ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີໃຫ້ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມາກິນເຂົ້ານຳກັນພີ່ນ້ອງເອີຍເດີ. ເຂົ້າມີໄຂ່ນົກກະທາຕົ້ມ ຮອດດອກສອງໄມ້ ແລ້ວກະກົ້ນໄກ່. ກິນງ່າຍໆ ຢູ່ງ່າຍໆ ພີ່ນ້ອງເນາະ ແບບທຳມະຊາດເຮົາເລີຍ. ບໍ່ໄດ້ເອົາຂອງກິນມາພີ່ນ້ອງ ມື້ນີ້ຄິດວ່າບໍ່ໄດ້ກິນເຂົ້າທ່ຽງເລີຍ ບ່າຍເກືອບ 4 ໂມງ ໂອ້ 4 ໂມງປາຍແຫຼະ ມື້ນີ້ 4 ໂມງເຄິ່ງພີ່ນ້ອງເນາະ. ໂດຍ ກິນເຂົ້າທ່ຽງ ໂອ້ ຫິວເຂົ້າ. ໄປ FC ເຮົາບໍ່? ເຫັນແລ້ວ FC ເຮົາຈັກ ເອົາ ກິນ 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 ເດີພີ່ນ້ອງ ກິນເຂົ້າ ແຫຼະພີ່ນ້ອງເນາະ ຊິກິນອັນ ເພິ່ນບໍ່ໄດ້ເອົາແຈ່ວໃຫ້ບໍ່ເນາະ ຫຼືວ່າເພິ່ນລືມວະ? ມື້ນັ້ນຊື້ໄປເພິ່ນຍັງເອົາແຈ່ວໃຫ້. ເອີ ຊິກິນເຂົ້າຢູ່ຮ້ານກະປະຢັດງົບພີ່ນ້ອງເອີຍ. ເພື່ອຊິເບິດເດືອນບໍ່ໄດ້ແມ່ນງ່າຍເດ້ນີ້ພີ່ນ້ອງເນາະ. ໂດຍ ກິນອັນນີ້ໄປແຫຼະພີ່ນ້ອງ ກິນເພື່ອຢູ່. ບໍ່ໄດ້ຢູ່ເພື່ອກິນ. ອົດທົນໄປ ເກົ້າອົດເກົ້າເຍື້ອນ ຫາຊິໄດ້ທ່ອນຄຳເພິ່ນວ່າ ຈັກແມ່ນຫຼືບໍ່ແຫຼະພີ່ນ້ອງເນາະ. ອັນນີ້ກົດມາຫຼາຍປີແລ້ວພີ່ນ້ອງ ກໍບໍ່ເຫັນໄດ້ຫຍັງຈັກກ້ອນ. ໄປ ຍັງບໍ່ຮອດບຸນເຮົາເນາະ ໄປກິນເຂົ້າກ່ອນພີ່ນ້ອງ ດຽວຈັ່ງວ່າກັນ ບາງເທື່ອວ່າຊິຂຶ້ນໄປຫາທາງນ້ອງຊາຍສາຍຟ້າແດ່ວ່າ ໂດຍ ທາງວ່າບໍ່ຄ່ຳ ທາງວ່າຊິທັນພີ່ນ້ອງເນາະ ໂດຍ ກິນເຂົ້າກິນນ້ຳ ເອົາ ມາພີ່ນ້ອງມາ ພາບຂຶ້ນມາອີກ ບາດນີ້ຊ່ວງຄ່ອຍຄ່ຳລົງແລງເດີພີ່ນ້ອງເດີເນາະ. ເອົາ ທັກທາຍສະບາຍດີ ສະບາຍດີ ສະຫວັດດີທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັນກັບສາຍກົກສາຍບຸນຂອງນ້ອງພັດໄຊອີກແລ້ວເນາະ ຢູ່ທີ່ເຮືອນນ້ອງນ້ອຍແຫຼະພີ່ນ້ອງເອີຍເນາະ. ກຳລັງວ່າຈັກໜ້ອຍກໍຊິກັບພີ່ນ້ອງເອີຍ. ຊ່າງເພິ່ນກໍເລີ່ມກົມກຸ້ມສັ່ນພີ່ນ້ອງເນາະ ດຽວເພິ່ນກໍ່ເພິ່ນຫຍັງຍຶດຕີນມັນໄວ້ແລ້ວພີ່ນ້ອງເນາະ ກໍ່ຍຶດໄວ້ພີ່ນ້ອງເອີຍ ເພື່ອໃຫ້ມັນເປັນ ໃຫ້ມັນແໜ້ນໜາກໍແມ່ນເນາະ. ອັນນີ້ເພິ່ນຖົມພີ່ນ້ອງເອີຍ ຖົມຕຽມປັບ ນັ້ນນີ້ຫັ້ນແຫຼະ ນີ້ພີ່ນ້ອງເນາະ. ເອົາ ສະບາຍດີເດີພໍ່ຊ່າງເດີ. ສະບາຍດີ. ໂດຍ ຖົມບໍ່ບາດນີ້? ມັນແໜ້ນແລ້ວກໍ ແຕ່ແປັບໜຶ່ງ ຄິດວ່າໄມ້ເບິດແບັດນະ ເດີພໍ່ຊ່າງເດີ. ໂອ້ຍ ພວກພໍ່ນ້ອງນ້ອຍເພິ່ນກໍຖົມຊ່ອຍກັນພີ່ນ້ອງເນາະ ຖົມແລ້ວກໍຂຸດອັນນີ້ເນາະ. ແມ່ນ ຂຸດອັນ ຂຸດປັບກໍ່ບັດນີ້ ປັບກໍ່ພີ່ນ້ອງເອີຍ. ກໍຕຳຂ້າງແນ່ເດ້ຜູ້ເນາະ. ຕຳນ້ຳຫົດກໍບໍ່ວ່າດອກ. ນ້ຳຫົດກໍແຮ່ງດີຕິ. ແມ່ນ ໃຫ້ມັນແໜ້ນທີ່ສຸດ. ນ້ອງນ້ອຍ ພີ່ນ້ອງເອີຍ. ເອົາຄັກໆເດີ ພໍໄດ້ຊ່ອຍເພິ່ນເລັກນ້ອຍເນາະ ເນາະ ປອກແປກໄປ. ໄມ້ເຈົ້ານີ້ມື້ອື່ນເພາະວ່າເອົາອອກນີ້ພໍ່ຊ່າງ. ແມ່ນໆ ມື້ອື່ນພຸ້ນລະ. ກັນໄວ້ກ່ອນເນາະ. ແມ່ນ ຕັນມາກ່ອນ. ຖົມຮຽບຮ້ອຍບໍ່ໂຕນີ້? ມາຕາມ ເອ້ ຄຸມນີ້ບາດນີ້. ບໍ່ ຖົມໂລດ ຖົມໂລດ ບໍ່ເປັນຫຍັງ. ຖົມໂລດ ຖົມໂລດ. ອຶບ ບລັອກກະລຽນໄວ້ເດີ ບໍ່ແລ້ວ ເກັບໄວ້. ຕອກໄມ້ຈາກໄວ້ ຖົມໂລດ. ຖົມຊ່ອຍກັນພີ່ນ້ອງເນາະ. ອຶບ ຈັ່ງໄວ. ຈົກສູ່ເຈົ້າເອງນຳບໍ່ໂຕນີ້? ຂອງເຈົ້າບໍ່ໄດ້ຖືມາ ມີແຕ່ຂອງຊ່າງບໍ່? ລົງ ກົດລົງ. ອຶບ ເບິ່ງພຸ້ນ. ຍັງຄຸມດຽວມາ ພໍ່ຊ່າງຊ້ຳເທື່ອບາດ. ຄຸມສຸດທ້າຍແລ້ວບໍ່? ແມ່ນ. ຖົມ ຖົມ ຖົມ. ເຄຍລົງພີ່ນ້ອງເອີຍ. ຢຸດ ຢຸດ ເອົາບລັອກຂຶ້ນກ່ອນ. ໃຜເອົາລົງອັນນີ້? ໂອ້ຍ ຂຶ້ນບໍ່? ແມ່ນ. ບລັອກຂຶ້ນກ່ອນ. ຖົມ ຖົມ ເອົາ. ຖົງຢາງຍັງນີ້ຄືມາເປື້ອນແທ້. ຮະ? ໄປ ເລີຍນະ. ເອີ ເອົາແລ້ວ ເຈົ້າບໍ່ພໍ່ໄຊ? ຮະ? ຈັ່ງວ່າແລ້ວ. ລົດປິວມາທາງໃດນີ້? ຂອງໃຜແຫຼະ ນ້ອງນ້ອຍ? ຕົວນີ້ຂອງໃຜນີ້? ຂອງໃຜອັນນີ້ຮະ? ຄືເຈົ້າຍໍເຮືອນມື້ເຊົ້ານີ້ ແມ່ນຂອງເຈົ້າບໍ່ຊະ? ຄືບໍ່ເຫັນ ບໍ່ໄດ້ ຂ້ອຍເຫັນບລັອກຕົກລົງນີ້. ຍໍບລັອກຂຶ້ນວ່າເຫັນເງິນບາດນີ້ ຖົງເງິນ. ໂອ້ ອ້າວ ໃຜກໍໄດ້ ຂວາກໍໄດ້ ບໍ່ຕ້ອງມາເບິ່ງດູນີ້ ກໍໄດ້ ຂອງໃຜນີ້? ຂອງພໍ່ເຈົ້າ ອັນຂອງພໍ່ບໍ່? ຖົງເງິນຂອງເຈົ້າບໍ່? ວ່ານີ້ແຫຼະ ຕາມພໍ່ນ້ອງນ້ອຍບໍ່ພໍ່? ຂອງເຈົ້າບໍ່? ປິ່ນກ້ອງໄປຫາລາວແດ່ຫະ ຕາມດູ. ຂອງລາວບໍ່? ຂອງໃຜເດ້ດອກ? ຂອງໃຜແຫຼະ? ເອົາແລ້ວ ໂຊກດີແທ້ນີ້ ສົມຄຸ້ມ. ໂອ້ ເນາະ ເຫັນເງິນເທົ່າໃດ? 500,000 ເນາະ. ໃຜເດ້? ຂອງໃຜຊະ? ເອົາ ຖົມໃຫ້ມັນແລ້ວເອົາ. ໂອ້ຍ ຂອງເຈົ້າບໍ່ໄດ້ນ້ອງນ້ອຍ. ເອົາ ພໍ່ຊ່າງອະ ແລ້ວ ເບິ່ງ ເປັນກາງ. ຖືໄວ້ກ່ອນ ຂອງໃຜກໍບໍ່ຮູ້ພີ່ນ້ອງເອີຍ. ໂອ້ ຂອງໃຜເພິ່ນມາຖິ້ມໄວ້ໃນນີ້ເນາະ. ເອີ ໂອ້ຍເນາະ ຮະ ບໍ່ໄດ້ຊື້ນ້ຳມັນລົດນີ້ ກໍບໍ່ຊາບໃຜຢູ່. ແຕ່ຂອງໃຜແລ້ວອັນນີ້ເນາະ. ເຈົ້າ ອັນ ຍົກເສົາມື້ເຊົ້ານີ້ບໍ່ໄດ້ເອົາເງິນເອົາຫຍັງໃສ່ບໍ່ຊະ? ເອົາມາບໍ່ທັນ. ແຕ່ວ່າບໍ່ທັນ. ບໍ່ພໍ ເອົາເງິນຍົກເສົາມື້ເຊົ້ານີ້ບໍ່ໄດ້ເອົາເງິນໃສ່ບໍ່? ໃສ່ແຕ່ເສົາຫັ້ນ ຕີນເສົາຫັ້ນ ໃສ່ແຕ່ສອງຕົ້ນນັ້ນ. ໂອ້ ເອົາມັນມາແຕ່ໃສແຕ່ຕົ້ນນີ້ນີ້? ເອີ ມັນປົງບໍ່? ໂອ້ ເຈົ້າວ່າແມ່ນເນາະ. ໂອ້ ປົງ ຂ້ອຍເອົາ ຂ້ອຍເຫັນ. ມັນຄືປົງໄວແທ້ອັນນີ້. ໄປຫາເບິ່ງອີກດູ ເສົາອື່ນຈັ່ງວ່າມີ ຖົມແຫຼະ ຖົມເບິດແລ້ວບັດນີ້ເສົາອື່ນ. ໂອ້ ພີ່ນ້ອງເອີຍ ປົງເບິດຄູ່ເສົາຫັ້ນແລ້ວ. ເອີ ແລ້ວຖົມໄປ ແມ່ນວ່າຄັນໂຕຢາກໄດ້ເງິນ ແມ່ໄປຂຸດ. ບໍ່ໄດ້. ຮະ? ເອົ້າ ແຕ່ເນາະ ມັນມີເງິນຄືຂອງພໍ່ຊ່າງນີ້. ດຽວໄປຕິດຕາມເອົາ. ຫາຂຸດເອົາ. ໂອ້ຍ ເອົາ ຖົມ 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 ພີ່ນ້ອງເອີຍ. ເອົາ ເວົ້າຫຍອກ ເວົ້າຫຍອກ ພີ່ນ້ອງ. ດຽວຖົມແລ້ວກ່ອນມາ ດຽວຊິສະເຫຼີຍຊະ ພີ່ນ້ອງເອີຍ. ຖົມກ່ອນເນາະ ມາ ຖົມແລ້ວເຂົ້າມາໂຮມພີ້ກ່ອນຊະ. ເອີ ພະຍາຍາມມີແຕ່ສູບນ້ຳມາຫົດເສົາໄວ້. ແມ່ນບໍ່? ຄົນໃຫ້ມັນແຂງໂຕບໍ່? ເອີ ໃຫ້ດິນໃຫ້ມັນແໜ້ນເລີຍນະ ບໍ່ຕ້ອງບໍ່ລົງ. ມັນແຂງລົງ ມັນມາ ມັນກໍແໜ້ນເລີຍເດ້. ມັນຊິເບື່ອມ ທາງນີ້ຂະຍຸມັນເປັນດິນທີ່ວ່າໃກ້ໄຮ່ນາ ສ່ວນຫຼາຍຂ້າງນັ້ນແຫຼະ. ເຮັດແຕ່ເກົ່າຈະບໍ່ມີບັນຫານະ. ອັນນັ້ນກໍໄຮ່ນາຄືກັນ. ໄຮ່ນາກໍມັນສູງເດ້ ເວລາເຮົາ ອັນນັ້ນ ອໍ ຢ້ານມັນເຈື່ອນລົງບໍ່? ແມ່ນ ແຕ່ວ່າບໍ່ມີບັນຫາ ຊາຍຕະກີ້ຫັ້ນນະ. ແຕ່ວ່າເລື່ອງການສຸດ ແລ້ວບໍ່? ສຸດໂຕ. ແມ່ນ ແລ້ວ ແລ້ວມາພີ້ກ່ອນ ມາພໍ່ຊ່າງມາ. ເອົາແລ້ວ ຂໍໂຕກ່ອນມາ. ຢືມໂຕກ່ອນຊະ. ເຮັດເປັນຂອງນ້ອງນ້ອຍບໍ່ເນາະ ຫຼືຂອງໃຜເດ? ຈັງຫວະ ຂອງນ້ອງນ້ອຍ ຫຼືຂອງພໍ່ຊ່າງບໍ່? ຜູ້ໃດເຫັນກໍໃຫ້ຜູ້ນັ້ນ ວ່າແບບຊີ້ບໍ່? ຈັກແລ້ວ ບໍ່ຮູ້ແລ້ວ ມັນກໍຖືກອ້ຳເດ້. ຮະ? ເຫັນບໍ່ ເບົາລີຊື້ລົດກໍດີ ຂອງຂ້ອຍ ຂອງຂ້ອຍ ຍາດກັນຢູ່. ນ້ອງສາມຄົນ ຂ້ອຍເບິ່ງຫົວອັກ ລົດຈັກ. ເອີ ໝໍໜຶ່ງໄຫ້ບາດນີ້. ຖືກເອົາກະແຈໃຫ້ ໂອ້ ແລ້ວຂ້ອຍວ່າ ບໍ່ຄິດຂອງນ້ອງພັນຫຍັງຄັບບໍ່? ຈັງຫວະ ທາງໃດແຈກ ອັນນີ້ເນາະ ເສຍໂກດ ແມ່ນ. ເອົາ ມາ ນ້ອງ ໂອ້ ທາງນີ້ໄດ້ຊະເຮົາ. ຈ່ອຍ ນີ້ເນາະ. ເຈົ້າ. ໂອ້ຍ ກະເທີນໄດ້ນະ. ເອົາ ເປັນຈັ່ງໃດບາດນີ້? ເອີ ເອົາ ມາ ນັ່ງນຳແດ່ ພໍ່ຊ່າງ. ເອົາ ບໍ່ນັ້ນບໍ່? ບໍ່ເປັນຫຍັງດອກ. ເອີບ ບລັອກບໍ່ມານັ່ງ? ເອີ ໄດ້ຢູ່ ໄດ້ຢູ່. ເອົາບລັອກ ເອົາບລັອກ ບລັອກມາຊະເນາະ. ເອີ ສົ່ງເຮັດງານ. ລະວັງອຸດເດີ ມັນຕິດກັນແລ້ວນະ. ໂອ້ຍ ເຄາະມັນກໍບໍ່ຕີງແຫຼະ. ຖືກແຂ້ງພໍ່ຊ່າງ. ຕີງດອກ ເຄາະຈົນບໍ່ຢາກອອກແລ້ວ ໜຽວໆ ນີ້ນະ. ຈັບ. ເອີ ກໍວ່າ ຄິດວ່າຢ້ານບໍ່ແລ້ວໄດ໋ມື້ນີ້ ຊິໄດ້ກໍ່ ບາ ມີແຮງແລ້ວບາດນີ້. ມາ ມາ ມີແຮງຫຍັງນະ? ກິນເອັມຮ້ອຍກິນບໍ່? ເອີ ກິນແລ້ວຫວາ ມີແຮງແລ້ວ ເຮົາຕັ້ງເສົາລຽບຮ້ອຍຊ່ຳນີ້ແຫຼະ. ສະບາຍດີສຸຂູທຸກຄົນ ໂດຍ ທັງເອັຟຊີ ເອັຟຊີ. ເອົາ ສະເຫຼີຍຊະ ພີ່ນ້ອງເນາະ ໂດຍ ອັນເຮັດຫຍອກລາວເຂດນີ້. ເອົາແລ້ວ ໂດຍ ເປັນເງິນຂອງທາງອ້າຍຢູ່ທາງຕ່າງປະເທດເດີ ເພິ່ນ ໂດຍ ຝາກມາໃຫ້ທາງພໍ່ຊ່າງ. ໂດຍ ເພິ່ນຝາກມາ 50 ດອນ ພີ່ນ້ອງເນາະ. ໂດຍ ຝາກມາ 50 ດອນ ແຕ່ວ່າເພິ່ນແບ່ງໃຫ້ສາມຄົນ. ໂດຍ ໂດຍ ມີນ້ອງພັດໄຊ ແລ້ວກໍສາວເບວ. ນ້ອງພັດໄຊກັບສາວເບວນີ້ຄົນລະເຄິ່ງ ພີ່ນ້ອງເນາະ. ໂດຍ ຄົນລະ 50 ດອນ ມັນຊິໄດ້ຢູ່ປະມານ 1 ລ້ານກັບ 50 ພັນກີບ ພີ່ນ້ອງເອີຍ. ໂດຍ ແລະເພິ່ນວ່າໃຫ້ພໍ່ຊ່າງນີ້ ໃຫ້ພໍ່ຊ່າງ 5 ແສນເດີ. ໂດຍ ໂດຍ ເພາະວ່າຄືວ່າເຫັນອັນ ຈົ່ມວ່າຫ້ອງນ້ຳກໍຍັງບໍ່ມີອັນໂຖສ້ວມບໍ່? ຍັງບໍ່ມີຊັກໂຄກບໍ່? ໂດຍ ເພິ່ນກໍເລີຍເວົ້າງ່າຍໆ ອັນນີ້ນີ້ເພິ່ນໃຫ້ເປັນກຳລັງໃຈເດີ. ໂດຍ ເພິ່ນເຫັນເຈົ້າເຮັດວຽກ ເພິ່ນເຫັນເຈົ້າຕັ້ງໃຈເຮັດວຽກ. ໂດຍ ເອົາກັບວຽກກັບງານວ່າຊັ້ນຊະ. ຂອບໃຈ ຂອບໃຈ. ໂດຍ ໄວ້ ໂດຍ ໄວ້ຊື້ນ້ຳມົງນ້ຳມັນກະແລ້ວແຕ່. ໂດຍ ເອົາ ພໍ ໃຈເດີ. ໂດຍ ອັນນີ້ກະ ຄັນວ່າເພິ່ນຊົດຊ່ວຍໄປແລ້ວກະ ເປັນ ດຽວແປັບໜຶ່ງ. ໂດຍ ເຈົ້າ ທາງເພິ່ນບອກໃຫ້ພໍ່ຊ່າງເອີ້ນເພິ່ນນີ້ນ້ອງຊາຍກໍໄດ້ ເພາະວ່າເພິ່ນລຸ້ນນ້ອງເຈົ້າ ເພິ່ນວ່າ. ໂອ້ ໃຫ້ເອີ້ນນ້ອງຊາຍ ຄືວ່າ ໂດຍ ບ່າວແອ. ໂອ້ ບ່າວແອ ທາງອ້າຍເພິ່ນຊື່ແອ. ເຈົ້າ ເຈົ້າ ໂດຍ ຄືວ່າເອີ້ນນ້ອງຊາຍກໍໄດ້. ຂອບໃຈເດີນ້ອງຊາຍ ຫຼືວ່າ ໂດຍ ບ່າວແອເນາະ. ໂດຍ ຊື່ບ່າວແອ ແລ້ວໃຫ້ເຈົ້າມີນ້ຳຈິດນ້ຳໃຈຊ່ວຍທາງບ່າວພັດໄຊມາໃຫ້ພໍ່ຊ່າງນີ້. ໂດຍ ຂໍໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້ານອນຫຼັບໄດ້ເງິນໝື່ນ ນອນຕື່ນມາໃຫ້ໄດ້ເງິນແສນ. ຢ່າງໃດກໍປາດຖະໜາສິ່ງໃດ ຂໍຄວາມມຸ່ງມາດປາດຖະໜາໃຫ້ສົມດັ່ງຄວາມໝາຍເດີ. ນີ້ກໍໃຫ້ໄດ້ຮ້ອຍເທົ່າພັນເທົ່າເນາະ. ເອົາ ສາທຸ ສາທຸ ດີມີແຮງ. ໂດຍ ໂດຍ ມາ ນ້ອງນ້ອຍຈັບກ້ອງໃຫ້ແດ່. ດຽວໃຫ້ທາງສາວເບວບັດນີ້ ພີ່ນ້ອງເຂົ້າມາ ມາ. ໂດຍ ໂອເຄ ໃຫ້ນ້ອງນ້ອຍເປັນຕາກ້ອງໃຫ້ບັດນີ້. ໂດຍ ມາ ເຈົ້າ ສາວເບວເດີ ວ່າກະຊິໃຫ້ສາວເບວ 300,000 ເດີຊະ ເພາະວ່າມັນໄດ້ 1 ລ້ານກັບ 50 ພັນ ພີ່ນ້ອງເນາະ. ໂອ້ ຄືບໍ່ໃຫ້ສ່ຳກັນ? ຮະ? ຄືບໍ່ໃຫ້ສ່ຳກັນ? ໃຫ້ສ່ຳກັນກັບໃຜ? ເຈົ້າກັບຄົນອັນນັ້ນແຫຼະ ກັບ ເຮົານີ້ບໍ່? ເອີ ແຟນແຫຼະ. ເປັນຫຍັງ ໃຫ້ເພິ່ນຊະ ເຮົາເອົາ 250,000 ອໍ ໃຫ້ເພິ່ນ 300,000 ຊະ. ອໍ ພໍໄດ້ອັນນີ້ກໍທາງອ້າຍເພິ່ນເຫັນວ່າສາວເບວ ໂດຍ ມື້ວານນີ້ເພິ່ນເປີດຊ່ອງໃໝ່ ພີ່ນ້ອງເນາະ. ໂດຍ ໂດຍ ເພິ່ນຝາກມາໃຫ້ ໂດຍ ເປັນກຳລັງໃຈ ເພິ່ນວ່າ ເຈົ້າ ເຈົ້າ ໃຫ້ກຳລັງໃຈ ເຈົ້າ ສາວເບວໃຫ້ສູ້ຕໍ່ໄປ ເພິ່ນວ່າເນາະ. ໂດຍ ເພາະພຽງແຕ່ເຮົາເຮັດຄິດດີທຳດີ ຈັກມື້ມັນກໍຕ້ອງໄດ້ດີ ແມ່ນບໍ່ ບໍ່ຊາ? ແມ່ນ ໂດຍ ໂດຍ ແມ່ນ. ອັນນີ້ເພິ່ນຝາກມາໃຫ້ກຳລັງ ພໍເປັນກຳລັງໃຈໃຫ້ສູ້ຕໍ່ເດີ. ແລະກໍຂໍຂອບບຸນຂອບຄຸນທາງອ້າຍເພິ່ນ ທາງອ້າຍແອກໍໄດ້. ໂດຍ ກໍຂໍຂອບອົກຂອບໃຈທາງອ້າຍແອເດີ ຂໍໃຫ້ອ້າຍແອມີຄວາມສຸກ ຄວາມຈະເລີນ ຊື້ໄດ້ຂາຍໝານ ຂໍໃຫ້ອ້າຍມີສຸຂະພາບແຂງແຮງ ເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເດີ ສາທຸ. ໂດຍ ເອົາ ທາງນ້ອງພັດໄຊກໍຕ້ອງຂໍຂອບບຸນຂອບຄຸນທາງອ້າຍແອອີກເທື່ອໜຶ່ງເດີ ທີ່ຝາກເງິນມາໃຫ້ນ້ອງໆ ແລ້ວກໍໃຫ້ທາງພໍ່ຊ່າງພໍໄດ້ເຕີມນ້ຳມຸກນ້ຳມັນ. ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ. ອ້າຍໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາອ້າຍຮ້ອຍເທົ່າພັນເທົ່າ ແສນເທົ່າເດີ. ຂໍໃຫ້ເດີນທາງກັນຕະຫຼອດປອດໄພ ຂຶ້ນເໜືອລົງໃຕ້ ຄົນຮັກຄົນແພງເດີອ້າຍເດີ. ຢູ່ເປັນຮົ່ມໂພຮົ່ມໄຊໃຫ້ນ້ອງໆໄປດົນໆນານໆ ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງເດີ ສາທຸ. ເອົາ ກໍນັ້ນແຫຼະ ອັນນີ້ກໍໃຫ້ເຈົ້າເດີ ໂດຍ ສູ້ໆ ເຈົ້າ ສູ້ໆ ເພິ່ນກໍຝາກມາບອກວ່າສູ້ໆ ໂດຍ ອັນເຈົ້າແລ້ວແຕ່ວ່າເຈົ້າຊິຊື້ຫຍັງ ຄະແນນວ່າ ໂດຍ ຊິຊື້ໂທ້ຫ້ອງນ້ຳກໍ ໄປນີ້ຊິໄປຖາມເບິ່ງ ກໍມັນຈຸກ ວ່າເຫັນເພິ່ນຈົ່ມວ່າ ໂດຍ ໂອ້ຍ ປັດໄຈເອີຍ ບໍ່ມີເງິນຢາກຊື້ໂທ້ຫ້ອງນ້ຳວ່າຊັ້ນ ໂດຍ ປູນກໍຍັງບໍ່ພໍ ໄປຫ້ອງນ້ຳລາວກໍໄດ້ ໂດຍ ຍັງຂາດປູນ ບັດນີ້ໂທ້ຫ້ອງນ້ຳໄດ້ແລ້ວເນາະ ຍັງ ຂາດປູນ ໂດຍ ບັດນີ້ເນາະ ໂດຍ ໂທ້ຫ້ອງນ້ຳເທົ່າໃດຮູ້ຢູ່ບໍ່? ຜູ້ເຄີຍຢູ່ອັນຮ້ານບ່ອນ ເຂົາວ່າແບບທີ່ວ່າກໍ່ສ້າງເພິ່ນໃຊ້ຫັ້ນ 700,000 700,000 ພຸ້ນບໍ່? ສຳລັບຢູ່ຮ້ານນັ້ນ ແຕ່ວ່າຮ້ານອື່ນນະບໍ່ຮູ້ ຮ້ານອື່ນອາດຈະຖືກລົງກວ່ານີ້. ຖ້າລຸ້ນທຳມະດາສຸດໆນະ ຖືກສຸດກໍຄືຢູ່ 700,000 ຖືກສຸດແລ້ວ 700,000 ນະ. ແມ່ນ 700,000 ຖືກສຸດແລ້ວ. ແຕ່ວ່າເຮົາກໍອັນໄປເບິ່ງຫຼາຍຮ້ານຫັ້ນແຫຼະເນາະ. ແມ່ນໆ ແຕ່ວ່າເຄີຍຊື້ຫາບໍ່ເກີດ ບໍ່ຮອດດອກ. ຈັ່ງວ່າຖາມ ຕາມທີ່ພໍ່ຊ່າງຖາມນະ ເພິ່ນແຖວດົງເຫັນນີ້ ຈັ່ງວ່າພໍ່ຊ່າງກໍບໍ່ເຄີຍຊື້ ແຕ່ເກົ່າມັນຕົກຢູ່ປະມານ 200,000 300,000 ວ່າຈັກ ດຽວນີ້ມັນຂຶ້ນນະ. ຄືຂອງນ້ອງນ້ອຍນີ້ນະ ພີ່ນ້ອງ ປະມານ 500 ບາດນີ້ໄປຈັກເນາະ. ແມ່ນ ບານໜຶ່ງຫັ້ນນະ ພີ່ນ້ອງເອີຍ. ໃສ່ໂຕ 400,000 500,000 ນີ້ກໍໜ້າຈະພໍ ຄັນບໍ່ພໍກໍໂຮມໄວ້ກ່ອນຫັ້ນນະ. ໂອ້ຍ ເບິ່ງເອົາຕົວຈິງ. ແຕ່ບັດນີ້ປູນນີ້ ຍັງຂາດປູນນີ້ ຍັງຫຼາຍບໍ່ຫ້ອງນ້ຳເຈົ້າ? ຄັນວ່າທໍ່ແຕ່ ກໍ່ ແຕ່ວ່າເອົາໃຫ້ແລ້ວເລີຍຫັ້ນນະ ສົມມຸດວ່າອັນ ໂອ້ ທັງກໍ່ທັງໂບກນຳ ສົມມຸດວ່າສະເພາະກໍ່ນີ້ປະມານຈັກສອບເອົາ ກໍວ່າຊິແລ້ວ? ສາມສອບພໍ ກໍ່ ສະເພາະກໍ່ນີ້ ແມ່ນ ອີກປະມານຈັກສາມສອບນີ້ແລ້ວເລີຍ. ແມ່ນ. ແລ້ວບັດນີ້ ເທພື້ນກັບໂບກ. ຍັງເທພື້ນເນາະ. ກັບໂບກ ເທພື້ນນີ້ໃສ່ຈັກສອບອະ? ປະມານສອງ. ເທພື້ນອີກສອງ ແມ່ນ ເປັນຫ້າ ແມ່ນ ແຕ່ກໍຖືວ່າໃຊ້ໄດ້ເນາະ. ແມ່ນ. ຄະແນນວ່າຢາກ ສົມມຸດວ່າຢາກໂບກບັດນີ້ເອົາ ສ່ວນເຮົາຢາກໂບກນີ້ຕ້ອງໃສ່ອີກຈັກສອບນະ? ປະມານຫົກສອບ. ໂບກນີ້ກໍປະມານຫົກສອບ. ແມ່ນ. ທັງນອກທັງໃນ. ແມ່ນ. ອໍ ສະຫຼຸບລວມເປັນ 11 ຂາດປູນອີກ 11 ສອບ ແຕ່ຖືວ່າສຳເລັດເລີຍຫ້ອງນ້ຳເນາະ. ແມ່ນ. ໄດ້ ສົມບູນ ໄດ້ສາບຄັກແນ່. ແມ່ນ ສົມບູນ. ຕົວຫຼັງຄານີ້ພໍເບິດແລ້ວບໍ່? ສັງກະສີຫັ້ນໄດ້ແລ້ວ ພໍແລ້ວ ເຈັດແຜ່ນ ຊື້ມາ. ໄມ້ກະ ໄມ້ກະຊິເກັບເບິ່ງນຳມື້ນັ້ນແຫຼະ. ອາດຈະພໍຢູ່ໄມ້ ເຫັນຢູ່ໄມ້ເອົາມາທ່ອນໄວ້. ໂດຍ. ມັນຄືຊິພໍຢູ່ໄມ້. ໂອເຄ ໂອເຄຊະເນາະ. ໄປຊະ ມີແຕ່ວ່າປະມານນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ກະດີໃຈຢູ່ບໍ່? ໂອ້ ດີໃຈແຫຼະ ບໍ່ໄດ້ຄິດແຫຼະ. ເອົາ ຄືສຽນບົກມືແຕ່ມື້ວານມື້ຊືນນີ້ ເວົ້າສູ່ລຸງນ້ອຍຟັງວ່າ ເສຍເງິນບໍ່ວະ ເປັນແນວໃດ? ໂຢ ພິເສດມື້ນີ້ ໄດ້ເງິນແຄ່ແນ່ ບໍ່ໄດ້ເງິນຫຍັງເນາະ ຄິດໄປ ບໍ່ໜ້າເຊື່ອແລ້ວວະ ມາບັດ ມັນກໍບັງເອີນຢູ່ ກໍສາທຸແຫຼະ. ໂດຍ ມື້ນັ້ນກໍ ກໍຈັ່ງນົບກັນນະເຈົ້າອີກສອງເທື່ອພຸ້ນ. ໂອ້ຍ ບໍ່ເປັນຫຍັງ ຜູ້ແລກຂອບໃຈທາງອ້າຍເພິ່ນຜູ້ແລກ ຂອບໃຈຄືກັນ. ໂດຍ ເຮັດຈັ່ງໃດແຫຼະ ບໍ່ເປັນຫຍັງ. ຄັນບໍ່ມີເຈົ້າວັນນີ້ກໍຂ້ອຍກໍຄືກັນກັບບໍ່ມີວັນນີ້ ຄືເຈົ້າ ວັນນັ້ນກັບວັນນີ້ ເຮົາກໍອາໄສບຸນຄຸນ FC ແມ່ນ ຕ່າງຄົນຕ່າງເພິ່ງກັນຫັ້ນແຫຼະ. ແມ່ນ ທາງບໍ່ຊ່າງເຮົາກໍເພິ່ງເພິ່ນ ເພິ່ນກໍເພິ່ງເຮົາ ຕ່າງຄົນຕ່າງອາໄສກັນ ມັນກໍໄປນຳກັນໄດ້ ພີ່ນ້ອງເນາະ. ຄືນີ້ແຫຼະ ເຮົາມີວຽກມີງານມີການ ເຮົາກໍເອີ້ນໃຫ້ພໍ່ຊ່າງເພິ່ນມາເຮັດ ແມ່ນ ເນາະ ທາງທີມງານເຮົາກໍໄດ້. ໂດຍ ກໍມີແບ່ງມາ ຄືວ່າຍາດເວລາ ຄັນວ່າເຮົາຢາກໄດ້ໃຈເຮົາດຽວນີ້ ດຽວນີ້ກໍ ມັນກໍບໍ່ໄດ້ ເຮົາກໍຄ່ອຍໄປ. ຄືພໍ່ຊ່າງນີ້ກໍບໍ່ຢູ່ບໍ່ນອນ ກໍຄືນ້ອງໆເຫັນຫັ້ນແຫຼະ ກໍບໍ່ເປັນຫຍັງ ຂໍ້ທີໜຶ່ງມາ ສຸຂະພາບແຂງແຮງ ແລະ ຄວາມພ້ອມທັງນັ້ນທັງນີ້ ແມ່ນ ໃຫ້ສະເໝີກັນ ແລ້ວກໍໂອເຄຫັ້ນນະ. ໂດຍ ໂດຍ ເອົາ ໂອເຄເນາະ ເຈົ້າ ໄປເຮັດວຽກຕໍ່ບັດນີ້. ຂອບໃຈຫຼາຍໆ ພໍ່ຊ່າງ. ໂດຍ ໂດຍ ເຈົ້າ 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 ໂດຍ ມາລວມທີ່ລວມກັບສາວເບວກ່ອນ. ໃສ່ ລືມໄມ້ເນາະ ໄປເວົ້າຄວັນ ຈ່ອຍແລ້ວລູກໄປພຸ້ນ ລາວເວົ້າຄວັນຮັບແຮງເນາະ ໄມ້ ຊິໄດ້ຕິດ ບໍ່ໄດ້ໃສ່ອັນນັ້ນ ອັນນັ້ນ ແນວກັນລົມກັນຫຍັງ. ບໍ່ມີແລ້ວພໍ່ຊ່າງເອີຍ. ໂອ້ ອັນ ໂຮມເງິນຢູ່ພີ່ນ້ອງເອີຍ ນີ້ແກຢາກໄດ້ໄມ້ຢູ່. ລົມພັດມາໄດ້ຍິນສຽງລົມ ມັນຊິໄດ້ຍິນແຕ່ສຽງລົມວູ້ໆ ເພິ່ນບໍ່ມີອັນກັນລົມພີ່ນ້ອງເອີຍ. ໂດຍ ເພາະວ່າຢາກໄດ້ໂຕຄືອັນຂອງເຂົາ ອ້າຍໆເພິ່ນໃຊ້ນະພີ່ນ້ອງເນາະ ເຂົາ ອ້າຍລີ ບ່າວຕູນເພິ່ນໃຊ້ ໂຕລາຄາປະມານ 5000 ປາຍນີ້ນະພີ່ນ້ອງເນາະ. ຕອນນີ້ກະຫາກໍໂຮມໄດ້ 1000 ກວ່າພີ່ນ້ອງເອີຍ ເກັບ ຫາກໍໄດ້ 1000 ກວ່າບາດ. ເດືອນໜ້າອີກ ເກັບອີກ ຫຼືວ່າໄດ້ເງິນເດືອນກໍຊິໂຮມໄວ້ອີກຈັກ 1000 ພີ່ນ້ອງ ເດືອນລະ 1000. ໂດຍ ເງິນເດືອນອອກກ່ອນພີ່ນ້ອງເອີຍ ໂຮມເອົາ ຢາກໄດ້ຫຍັງກໍໂຮມເອົາພີ່ນ້ອງເອີຍ. ໂດຍ ຄັນເຮົາຊິຊື້ບາດດຽວມັນກະເງິນບໍ່ຫຼາຍວ່າຊັ້ນຊະ ບໍ່ຈັກຊິຄ່າໃຊ້ຈ່າຍແຕ່ລະມື້ແຕ່ລະວັນພີ່ນ້ອງເນາະ. ໂດຍ ຊື້ໄດ້ຢູ່ ແຕ່ກະໂຮມເອົາໄວ້ດີກວ່າ. ແມ່ນ ຊື້ໄດ້ກະ ສົມມຸດວ່າເຮົາເງິນໂຕນີ້ໄປຊື້ໄມ້ເບິດ ມື້ຕໍ່ໄປຊິກິນຫຍັງແຫຼະ? ນ້ຳມົກນ້ຳມັນເຮົາຊິໃສ່ແນວໃດຊະ? ໂດຍ ກໍຕ້ອງຊິໄດ້ເອົາໄມ້ໂຕນັ້ນໄປຂາຍອີກເນາະ ເຮົາກໍຕ້ອງຄ່ອຍໂຮມຄ່ອຍເກັບໄປຫັ້ນແຫຼະ. ໂດຍ ເນາະ. ເອົາ ເປັນໃດ ດີໃຈຢູ່ບໍ່? ດີໃຈແລ້ວ ພໍໄດ້ເງິນຊື້ເລັກຊື້ນ້ອຍຫັ້ນແຫຼະ. ໂດຍ ແລະ ໂດຍ ພໍໄດ້ໃຊ້ຈ່າຍເຕີມນ້ຳມົກນ້ຳມັນຊ່ອຍກັນພີ່ນ້ອງເອີຍເນາະ. ເພາະວ່າ ໂດຍ ຄືສາວເບວເພິ່ນກະກັບນ້ອງປັດໄຊກະເປັນຜູ້ບ່າວຜູ້ສາວຊື່ໆ ພີ່ນ້ອງເນາະ. ໂດຍ ເງິນຄຳກະໃຊ້ຄົນລະຖົງພີ່ນ້ອງເນາະ. ແມ່ນ ບໍ່ແມ່ນວ່ານັ້ນນີ້ໄດ໋ພີ່ນ້ອງເນາະ ຄືທາງເພິ່ນກະ ເວົ້າງ່າຍກະພາລະທາງຄອບຄົວເນາະ ຄອບຄົວເພິ່ນພີ່ນ້ອງເອີຍ ນ້ອງປັດໄຊກະຄອບຄົວນ້ອງປັດໄຊ ຢ່າງເຮົາກໍຍັງບໍ່ໄດ້ ຕົກແຕ່ງກັນ ຕົກແຕ່ງກັນ ຍັງບໍ່ໄດ້ຕົກລົງວ່າເປັນຜົວເປັນເມຍກັນນັ້ນນີ້. ໂດຍ ເຮົາກະເວົ້າງ່າຍໆ ກັບກັນດີກວ່າແກ້ ອັນນີ້ກະບໍ່ແມ່ນຫຍັງພີ່ນ້ອງເນາະ ແບບວ່າ ໂດຍ ຄັນມັນເປັນຫຍັງເກີດເລື່ອງທີ່ແບບເຮົາບໍ່ຄາດຄິດຂຶ້ນມາ ມັນກະທຸກຢ່າງ ທຸກສິ່ງທຸກຢ່າງມັນເກີດຂຶ້ນໄດ້ທຸກເວລາເນາະ. ໂດຍ ເຮົາກໍເລີຍວ່າເລື່ອງເງິນເລື່ອງຄຳນີ້ກໍຄືວ່າມັນຕັດກັນ ແມ້ກະທັ່ງຍາດຕິພີ່ນ້ອງກໍຍັງຕັດກັນໄດ້ພີ່ນ້ອງເນາະ. ສຳຄັນຫຼາຍເງິນນີ້ພີ່ນ້ອງ ຄົມຫຼາຍ ບໍ່ແມ່ນສຳຄັນ. ໂດຍ ຄົມຫຼາຍພີ່ນ້ອງເອີຍ ຄົມກວ່າຮອດມີດຜູ້ໃຫຍ່ຝາກມາໃຫ້ນ້ອງນ້ອຍພີ່ນ້ອງເນາະ. ເອົາ ມີແຕ່ວ່າແນວນັ້ນແຫຼະຊະພີ່ນ້ອງເອີຍເນາະ. ໂດຍ ດຽວອັນເບິ່ງທາງເພິ່ນເຮັດວຽກຈັກໜ້ອຍພຸ້ນແຫຼະ ພີ່ນ້ອງ ກໍຊິໄດ້ກັບກ່ອນບາດນີ້ພີ່ນ້ອງເອີຍ. ມາ ຂອບໃຈນ້ອງນ້ອຍຫຼາຍໆ. ໂຕບໍ່ໄດ້ມື້ນີ້ເນາະ ມື້ວານນີ້ໂຕໄດ້ເດ້ ວານນີ້ໄດ້ຫຼາຍກວ່າໝູ່ອີກ ວານນີ້. ເວລາຢາກເອົາເດີ ໂດຍ ເທື່ອໜ້າ. ອັນນີ້ກັບອ້າຍຜູ້ນີ້ກໍເປັນຜູ້ດຽວກັນກັບຜູ້ເພິ່ນຝາກມາໃຫ້ເຈົ້າມື້ນະເດ້ ມື້ ມື້ວານ ມື້ອັນນະ ມື້ອ້າຍຊື້ເພີມາໃຫ້ລ່າສຸດນະ. ໂດຍ ຜູ້ດຽວກັນຫັ້ນແຫຼະ ທາງອ້າຍເພິ່ນກະຊົດຊ່ອຍມາຕະຫຼອດຢູ່ພີ່ນ້ອງເນາະ. ຄືນ້ອງນ້ອຍນີ້ກະເພິ່ນຝາກມາໃຫ້ດຸຢູ່ພີ່ນ້ອງເນາະ. ເອົາ ເອົາ ມີແຕ່ບິນຂາຍເຄື່ອງ ບໍ່ສັ່ງຂອງໂຕນະ ບໍ່ຂອງໂຕ. ອ້າ ໄປຈົກຊື້ໝາກໂມເຕັມອະຍະຢູ່ ເຈ້ນ້ອຍເດ້ວ່າ ເອີຍເນາະ ຜູ້ທັງແມ່ ໂອ້ຍ ໂພດໂພວ່າລາວນີ້ພີ່ນ້ອງ ບໍ່ໄດ້ຢຸດບໍ່ໄດ້ເຊົາເລີຍ. ໂອ້ຍເນາະ ຄົນຂະຫຍັນໄມ່ມີວັນອົດ. ເອົາ ເອົາ ເລີ່ມຫິວເຂົ້າແລ້ວພີ່ນ້ອງເອີຍ. ຊິໄດ້ອອກໄປຫາກິນເຂົ້າກິນນ້ຳກ່ອນບັດນີ້ ແລ້ວກໍຊິຟັງເບິ່ງ ບາງເທື່ອກໍຊິແລ່ນຂຶ້ນໄປຫານ້ອງຊາຍກ່ອນພີ່ນ້ອງເອີຍ ເບິ່ງຕົວຈິງ ຈັກຊິໄດ້ຂຶ້ນບໍ່ໄດ້ຂຶ້ນ ໄປຈອບໄປຢາມເພິ່ນເບິ່ງ. ແມ່ນ ບາງເທື່ອກໍມີວຽກແດ່ພີ່ນ້ອງ ວຽກຫຼາຍຢູ່ຊ່ວງນີ້ ກໍມື້ນີ້ ຄືມື້ນີ້ກໍຢາກເມືອໄປພາອ້າຍໄປເບິ່ງລົດແດ່ພີ່ນ້ອງເອີຍ ເພິ່ນຢາກໄດ້ລົດ PCX ຄືລົດນ້ອງຊາຍນ້ອງບັດໄຊຫັ້ນແຫຼະພີ່ນ້ອງເນາະ. ລົດທີ່ຂີ່ມາວຽກຕອນ ແມ່ນ ໄປພາເພິ່ນໄປເບິ່ງແດ່ ເພິ່ນເບິ່ງບໍ່ເປັນແຫຼະ ນ້ອງບັດໄຊກໍບໍ່ເກັ່ງດອກພີ່ນ້ອງ ແຕ່ກໍພໍໄດ້ຢູ່ ເພາະຄົນຕົວະບໍ່ໄດ້ວ່າຊັ້ນຊະ. ເບິ່ງລົດເບິ່ງລາງກໍເບິ່ງບໍ່ໄດ້ເປັນດອກພີ່ນ້ອງເອີຍ ແຕ່ກໍພໍໄດ້ນ້ອງນ້ອຍເນາະ. ມາ ມາ ເບິ່ງ ໂອ້ໂຫ ສອງຜົວເມຍນະພຸ້ນ ທາງພໍ່ກໍພໍ່ໆ ພີ່ນ້ອງເນາະ. ໂອ້ ເທີ ເບິ່ງພຸ້ນ ມັນໄປຫາແບກຟືນແບກຫຍັງມາພີ່ນ້ອງເອີຍ. ໂອ້ຍ ທາງແມ່ນ້ອງນ້ອຍກໍແປນເບິດແລ້ວ ຄັນມາຢູ່ແຖວນີ້ຈັກເດືອນໜຶ່ງນີ້ເນາະ. ຮະ ໂດຍ ກໍເລີ່ມໝຸ່ນແລ້ວ ເຮັດພໍດີແລ້ວນີ້ ໄວ້ໃຫ້ເພິ່ນຈອດລົດມາແລ້ວແຫຼະ ຈູດມາແລ້ວເດີ ຈູດໃຫ້ມັນແປນ. ແມ່ນຊິນຳມື້ແລງເລີຍ ເວົ້າໄປ ມັນລົມຊ້ຳ ລະວັງມັນລາມໃດ໋. ມັນກໍຊິໂອເຄລະ ມັນລົມ ເອົາບໍ່ໄດ້ໄດ໋ ບໍ່ແລ້ວກໍຈັ່ງຈູດກໍໄດ້ ໃຫ້ເພິ່ນກໍ່ແອວເທຄານແລ້ວກ່ອນ. ວຽກເຮົາຍັງຫຼາຍຢູ່ພີ່ນ້ອງເນາະ. ມື້ຄືນນີ້ນອນຢູ່ນີ້ບໍ່ເຈົ້າພໍ່? ນອນນີ້ເລີຍ ນອນຢູ່ບ່ອນນີ້ເລີຍ. ນອນຢູ່ໃດຫັ້ນນະ? ນີ້ບໍ່ຜ້າຫົ່ມລາວຫາ? ໂດຍ ວ້າ ຈິໂທ້ ພີ່ນ້ອງເນາະ ຂໍໂທດເດີ. ໂດຍ ໂດຍ ຜ້າຫົ່ມບໍ່ນີ້? ຜ້າຫົ່ມຜືນດຽວນີ້? ໂດຍ ນອນກັບດິນເລີຍ. ໂດຍ ບໍ່ໄດ້ມີຕຽງມີຫຍັງຕິ? ຄັນຊິຂຶ້ນໄປນອນຕູບຫັ້ນກໍຢ້ານມັນຫັກບໍ່? ບໍ່ຢ້ານ. ເອົາ ພີ່ນ້ອງເນາະ ເຂົາຕາຍກັນ ມັນເຂົາສູບມານະ ເຂົາບ້ານເລີຍເຂົາ. ເຂົາຢ້ານ ເຂົາຢ້ານເຈົ້າ. ບໍ່ມີຕຽງເນາະ ໂອ້ຍ. ໂອ້ຍ ຊັ້ນວ່າ ເບິ່ງມື້ແລງເດີ ເລກຊິອອກຫຍັງມາ ເລກຊິອອກຫຍັງ? ໂອ້ຍ ບອກເລກແດ່. ຮະ ຮູ້ບໍ່? ມັນຊິອອກຕົວໃດແຫຼະ? ງຽບພີ່ນ້ອງເອີຍເນາະ. ຄັນຈະບອກເລກຖືກມື້ແລງນີ້ ເຮົາຊິຊື້ຕຽງ ແລ້ວກະຜ້າຫົ່ມນຸ້ມໆມາໃຫ້ເຈົ້ານອນໂລດ. ຕຽງ ແລ້ວກະຜ້າເສື່ອ ຜ້າຫົ່ມ ເອົານຸ້ມໆໂລດ. ຢ້ານຟືນຖົມ ເອົາເມືອໄວ້ ໂອ້ຍ ມັນຊິເກົ່າວ່າເປື້ອນ. ແນ່ ຊື້ຕຽງມາໄວ້ ຊື້ຕຽງມາໄວ້ໃຫ້ນັ່ງຈັກສອງສາມ ສອງອັນເນາະ. ພໍດີແບບພໍທີມງານພໍຫຍັງມາ ພໍໄດ້ນັ່ງກິນເຂົ້າພີ່ນ້ອງເອີຍ. ມີບໍ່ ເພິ່ນເຮັດຂາຍແຖວນີ້ມີຢູ່ບໍ່? ໃນບ້ານບໍ່ມີດອກ ໃນບ້ານ ບໍ່ມີບໍ່ແຖວນີ້? ມີແຕ່ນ້ອງຊ່ອງ. ຄັນຈ້າງເພິ່ນເຮັດນີ້ ເພິ່ນເຮັດຢູ່ບໍ່? ເຮັດແຫຼະ ຊວນນ້ອງນ້ອຍໄປຫາຕັດໄມ້ໄຜ່ມາເຮັດໄປ. ນີ້ໆ ເສົາມັນກໍມີແລ້ວນີ້ນະ ນີ້. ເອົາ ຕັດເສົາມາບໍ່ໄດ້ນະບໍ່? ເອົາ ເອົາ ຢອກພີ່ນ້ອງເອີຍ. ໄປຊະພີ່ນ້ອງເນາະ. ສຳລັບຄລິບນີ້ກໍຄືຊິປະມານນີ້ເດີພີ່ນ້ອງເດີ. ທາງພໍ່ຊ່າງເພິ່ນກໍເຮັດວຽກເຮັດງານຕໍ່ນີ້ພີ່ນ້ອງເນາະ. ດຽວຈັ່ງວ່າກັນ. ສຳລັບຄລິບນີ້ລ່ຳລາແລ້ວ ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນທາງອ້າຍເອອີກເທື່ອໜຶ່ງເນາະ ທີ່ຝາກເງິນຝາກຄຳມາໃຫ້ທາງນ້ອງພັດໄຊ ແລະກະສາວເບວ ແລະກະທາງພໍ່ຊ່າງເນາະ. ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີອ້າຍເດີ. ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລົງໃຕ້ກໍຂໍໃຫ້ຕະຫຼອດປອດໄພ ມີແຕ່ຄົນຮັກຄົນແພງ. ອ້າຍໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາອ້າຍຮ້ອຍເທົ່າພັນເທົ່າ ມີແຕ່ຄວາມສຸກຄວາມຈະເລີນເດີອ້າຍເດີ. ແລ້ວກໍຂອບບຸນຂອບຄຸນ FC ທຸກຄົນຄືກັນທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊໂດຍຕະຫຼອດມາ. ໂດຍສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍເນາະ.